ອ້າວ ສະບາຍດີ FC ທຸກຄົນ. ມື້ນີ້ບ່າວສົມບູນຢູ່ທີ່ບ້ານບຶງທະເລເດີທ່ານຜູ້ຊົມ. ບ້ານບຶງທະເລນີ້ເປັນບ້ານທີ່ຍາວໄປຕາມແຄມທາງເລີຍເດ້. ອອກມາຈາກສະຫວັນນະເຂດ ເປັນເສັ້ນທາງທີ່ເລີຍໄປຫາເຊນູ ແລ້ວກະໄປໄຊບູລີ ເມືອງໄຊບູລີທ່ານຜູ້ຊົມ. ຖືວ່າຕ້ອງກາຍຜ່ານບ້ານບຶງທະເລນີ້ກ່ອນ. ບ້ານບຶງທະເລນີ້ເປັນບ້ານຢູ່ຊານເມືອງ ແລະ ມີທົ່ງໄຮ່ທົ່ງນາກວ້າງຂວາງນະທ່ານຜູ້ຊົມ. ບ້ານບຶງທະເລນີ້ ອັນນີ້ແມ່ນບັນຍາກາດຍາມແລງໆ ຢູ່ທີ່ບ້ານບຶງທະເລເດີທ່ານຜູ້ຊົມ. ນີ້ທ່ານຜູ້ຊົມ ສ່ວນຫຼາຍບ້ານເຂົາເຈົ້າຈະຍາວໄປນຳທາງແບບນີ້ແຫຼະ. ອັນນີ້ນະເປັນບ້ານຂອງຊົນເຜົ່າລາວລຸ່ມກັບຜູ້ໄທຢູ່ປົນກັນເດ້ທ່ານຜູ້ຊົມ. ຈະເປັນແບບຜູ້ໄທແດ່ ແລ້ວກະລາວລຸ່ມແດ່ ຢູ່ປົນກັນໃນບ້ານນີ້ນະ. ເປັນບ້ານປະສົມປະສານ ເພາະວ່າມັນເປັນຊາຍແດນລະຫວ່າງສະຫວັນນະເຂດກັບເມືອງໄຊບູລີນະທ່ານຜູ້ຊົມ. ຕັ້ງແຕ່ໝູ່ບ້ານໂຕນີ້ເຂົ້າຫາສະຫວັນນະເຂດກະປະມານຢູ່ 22 ກິໂລແມັດທ່ານຜູ້ຊົມ, ແຕ່ບ້ານບຶງທະເລເຂົ້າຫາເທດສະບານຂອງແຂວງສະຫວັນນະເຂດນະ. ສ່ວນຫຼາຍບ້ານລາວລຸ່ມນີ້ເຂົາເຈົ້າຈະເຮັດເຮືອນປູນທ່ານຜູ້ຊົມ, ເຮັດເຮືອນປູນ ບໍ່ຄືກັບຊົນເຜົ່າລາວເທິງ ຫຼືວ່າຊົນເຜົ່າບລູນະ. ບ້ານໂຕນີ້ນີ້ ທາງໄປໄຊບູລີກະນັບແຕ່ບ້ານນີ້ໄປກະຊິເຄິ່ງໆກັນລະທ່ານຜູ້ຊົມ, ປະມານ 20 ປາຍກິໂລແມັດຮອດໄຊບູລີ. ສັງເກດເບິ່ງ ເບື້ອງນັ້ນຈະມີທົ່ງນາ ແລ້ວກະຈະເປັນປ່າມັນຕົ້ນ. ເຂດນີ້ເປັນເຂດທີ່ມີດິນກວ້າງຂວາງນະທ່ານຜູ້ຊົມ, ເໝາະສຳລັບການທຳການກະສິກຳ ປູກຝັງລ້ຽງສັດນີ້ລະ ປະມານນີ້ລະ. ເຂດນີ້ຈະເປັນເຂດດິນພຽງ ແລ້ວກະດິນກະກວ້າງຂວາງ. ຊັ້ນແລ້ວການທຳການກະສິກຳຖືວ່າເໝາະສົມທີ່ສຸດ, ການເຮັດກະສິກຳປູກຝັງລ້ຽງສັດຖືວ່າເໝາະສົມທີ່ສຸດໃນເຂດນີ້ນະ. ສະອອນແຕ່ດິນເປົ່າວ່າງນະທ່ານຜູ້ຊົມ, ຂອບເຂດນີ້ດິນເປົ່າວ່າງຫຼາຍທີ່ສຸດ. ດິນກະເປັນດິນງາມໄດ໋, ດິນພຽງ ດິນງາມ, ຖືວ່າບໍ່ຄ່ອຍຈະມີແບບຕໍໄມ້ ຄືດິນຢູ່ສັນພູນະ, ເປັນດິນພຽງ ເປັນທົ່ງພຽງ ຖືວ່າພຽງກັບໜ້າທາງ ແລ້ວກະເປົ່າວ່າງຫຼາຍທີ່ສຸດສຳລັບບ້ານບຶງທະເລນີ້ນະ. ສ່ວນວ່າໂຊນທາງຫຼັງບ້ານເບື້ອງນີ້ຈະເປັນໂຊນເປັນລັອກ ເປັນລັອກ ເຂົາເຈົ້າແບ່ງຂາຍເປັນລັອກເດີທ່ານຜູ້ຊົມ. ເປັນດິນຈັດສັນທີ່ເຂົາແບ່ງຂາຍ ເປັນດິນພຽງ. ລົງໄປເບື້ອງນັ້ນຈະເປັນແຄມຂອງແດ່ດອກທ່ານຜູ້ຊົມ. ຈັກໜ່ອຍບ່າວສົມບູນຈະເຂົ້າໄປບ້ານໃຫຍ່ໃຫ້ທ່ານຜູ້ຊົມເບິ່ງ ເບິ່ງແຄມຂອງ ເພາະວ່າບ້ານເຂົາເຈົ້າແປະແຄມຂອງເດ້ທ່ານຜູ້ຊົມ. ແຕ່ກ່ອນນະ ດິນຕອນນີ້ນະ ເຂົາເຈົ້າປູກສວນອ້ອຍນະທ່ານຜູ້ຊົມ, ແຕ່ດຽວນີ້ເຂົາເຈົ້າບໍ່ໄດ້ປູກ. ຫຼັງຈາກຕັດອ້ອຍແລ້ວ ເຂົາເຈົ້າກໍປ່ອຍງົວເຂົ້າໄປ. ກໍເໝາະສົມອີກເດ້ທ່ານຜູ້ຊົມ, ເໝາະສົມອີກດ້ານໜຶ່ງ. ແຕ່ວ່າມັນ ເວລາເຮົາຕັດອ້ອຍແລ້ວ ເຂົາເຈົ້າກໍປ່ອຍງົວປ່ອຍຫຍັງເຂົ້າໄປກິນ, ຖືວ່າກຸ້ມຄ່າກັບການທຳການກະເສດນີ້ນະ. ເປັນດິນງາມ ດິນພຽງ. ເຂດນີ້ເຂົາເຈົ້າກໍລ້ຽງງົວຫຼາຍເປັນພິເສດ ເພາະວ່າມັນເປັນທົ່ງພຽງທີ່ກວ້າງ ເໝາະສົມກັບການລ້ຽງງົວ ລ້ຽງແບ້. ເຮົາຊິພາທ່ານຜູ້ຊົມເຂົ້າໄປເບິ່ງບ້ານໃຫຍ່ເດ້, ຊິເຂົ້າໄປບ້ານໃຫຍ່. ຢູ່ທາງໜ້ານີ້ກໍຈະເປັນບ້ານໃຫຍ່ທ່ານຜູ້ຊົມ. ຕອນທຳອິດຫັ້ນ ບ່າວສົມບູນພາເຂົ້າບ້ານນ້ອຍ, ມັນເປັນສອງຄຸ້ມ ສອງບ້ານເດ້ທ່ານຜູ້ຊົມ, ບ້ານບຶງທະເລນີ້ນະ. ບ້ານໃຫຍ່ເປັນແປະກັບແຄມຂອງເລີຍທ່ານຜູ້ຊົມ. ນີ້ ລົງໄປທາງລຸ່ມນັ້ນຈະເປັນນ້ຳຂອງ. ນີ້ນະທ່ານຜູ້ຊົມ, ຈະເຫັນນ້ຳຂອງເລີຍ ລົງທາງນັ້ນ. ຊິພາທ່ານຜູ້ຊົມເຂົ້າໄປເລາະເບິ່ງບ້ານໃຫຍ່ ແລ້ວກະ ມັນຢູ່ໃນແຄມຂອງເລີຍນະທ່ານຜູ້ຊົມ ບ້ານບຶງທະເລນີ້ນະ. ນີ້ທ່ານຜູ້ຊົມ ອັນນີ້ເປັນບ້ານໃຈກາງບ້ານຂອງບ້ານບຶງທະເລເລີຍ ມັນແປະກັບນ້ຳຂອງເລີຍນະທ່ານຜູ້ຊົມເລີຍ. ບະລຸ່ມນີ້ເປັນນ້ຳຂອງ. ບ່າວສົມບູນຊິພາທ່ານຜູ້ຊົມຂີ່ລົດເລາະເບິ່ງ ເບິ່ງວິວຂອງບ້ານ ງາມເດ້ທ່ານຜູ້ຊົມ. ເຂົາເຈົ້າປູທາງລະອຽດ ລະອຽດດີເດ້ ເປັນທາງແບບວ່າທາງຄອນກຣີດເຂົ້າບ້ານເລີຍນະ ເພາະວ່າບ້ານນີ້ເຂົາເຈົ້າກະເປັນບ້ານທີ່ວ່າມີເສດຖະກິດດີນະ. ມັນເປັນບ້ານທ່ານະ ເປັນບ້ານທ່າມີເສດຖະກິດດີ ເສດຖະກິດ ເພາະວ່າສ່ວນຫຼາຍຂ້າມຟາກມາແຕ່ຝັ່ງເມືອງນັ້ນນະ ມາແຕ່ຝັ່ງໄທພຸ້ນແຫຼະທ່ານຜູ້ຊົມ. ເຂົາເຈົ້າຂົນສົ່ງສິນຄ້າ ສ່ວນຫຼາຍກະທາງເຮືອນ້ອຍນະ ຂົນສົ່ງສິນຄ້າມາຈາກຝັ່ງນັ້ນແຫຼະ ຝັ່ງຈັງຫວັດມຸກດາຫານແຫຼະ. ແຕ່ຝັ່ງນັ້ນມັນກະບໍ່ໄດ້ຊື່ໃນເມືອງດອກ ທ່ານຜູ້ຊົມ ເປັນຊື່ເຂດນອກຄືກັນແຫຼະ ເພາະວ່າບ້ານບຶງທະເລມັນກະຫ່າງອອກຈາກນະຄອນໄກສອນມາກະໄກເດ້ທ່ານຜູ້ຊົມ. ທາງນີ້ກໍຈະເປັນທາງໃຫຍ່ອອກໄປນອກນະ ແຕ່ວ່າສົມບູນພາທ່ານຜູ້ຊົມເລາະເບິ່ງກ່ອນ. ເລາະເບິ່ງໃນບ້ານກ່ອນ. ອັນນີ້ແມ່ນວັດ ວັດບຶງທະເລ ທ່ານຜູ້ຊົມ ເປັນວັດແປະແຄມຂອງ ເປັນວັດທີ່ເກົ່າແກ່ເດ້ ວັດເກົ່າແກ່ທີ່ສຸດແລ້ວນີ້ ທ່ານຜູ້ຊົມ. ຖືວ່າເປັນວັດທີ່ເກົ່າແກ່ທີ່ສຸດເລີຍນີ້ເດ້ ວັດບ້ານບຶງທະເລນີ້ ສ້າງມາແຕ່ດົນໆ ຊິໄດ້ປະມານ 100 ປີພຸ້ນລະທ່ານຜູ້ຊົມ. ສືບຕໍ່ເດີນທາງໄປອີກທ່ານຜູ້ຊົມ ເລາະຊົມວິວບ້ານເຂົາເຈົ້າ ບໍ່ມີທາງລົງໄປຂອງທ່ານຜູ້ຊົມ. ຄັນພໍ້ເສັ້ນທາງລົງໄປແຄມຂອງ ບ່າວສົມບູນຊິຂີ່ລົດລົງໄປໃຫ້ທ່ານຜູ້ຊົມເບິ່ງນ້ຳຂອງ ນີ້ເດ້ ຂ້າງໜ້ານີ້ເດ້ ນີ້ທາງລົງໄປ ແຕ່ມັນຫົກ ບໍ່ໄປ ທ່ານຜູ້ຊົມ ໄປທາງນີ້. ບ້ານນີ້ກະໃຫຍ່ເດ້ທ່ານຜູ້ຊົມ ຊິປະມານຢູ່ 200 ຫຼັງຄາເຮືອນພຸ້ນລະ. ອັນນີ້ແມ່ນເປັນຄຸ້ມໃຫຍ່ຂອງບ້ານບຶງທະເລ. ບ້ານໂຕຄຸ້ມທຳອິດທີ່ບ່າວສົມບູນຖ່າຍທຳອິດນະ ອັນນັ້ນເປັນຄຸ້ມນ້ອຍ ຈະເປັນປະມານຢູ່ 20 ກວ່າຫຼັງຄານີ້ແຫຼະ ບ້ານໂຕນັ້ນ ຄຸ້ມນ້ອຍນະ ມັນຫ່າງກັນຢູ່ຫຼັກໜຶ່ງ ຄຸ້ມນ້ອຍກັບຄຸ້ມໃຫຍ່ນະ. ນີ້ລົງໄປກະລົງຈະເຫັນນ້ຳຂອງເລີຍທ່ານຜູ້ຊົມເອີຍ. ມີສອງວັດເດີທ່ານຜູ້ຊົມ. ອັນນີ້ກໍເປັນອີກວັດໜຶ່ງ. ບ້ານບຶງທະເລມີສອງວັດເດີທ່ານຜູ້ຊົມ. ນີ້ນ້ຳຂອງ ແປະແຄມຂອງເລີຍ ບ້ານບຶງທະເລ ມີສອງວັດ. ນີ້ເປັນອີກວັດໜຶ່ງ ແຕ່ວັດໂຕນີ້ເພິ່ນສ້າງໃໝ່ ບໍ່ແມ່ນວັດທີ່ເກົ່າແກ່ຄືວັດໂຕອັນທຳອິດນະທ່ານຜູ້ຊົມ. ວັດໂຕນີ້ເພິ່ນສ້າງໃໝ່. ເປັນທ່າຂອງວັດ ນີ້ແປະນ້ຳຂອງເລີຍທ່ານຜູ້ຊົມເອີຍ. ແລ້ວກະຈະມີສາລາຢືນຊົມວິວອີກທ່ານຜູ້ຊົມ. ບູນຊິພາທ່ານຜູ້ຊົມໄປເບິ່ງຊົມວິວຢູ່ສາລາ. ນີ້ເປັນສາລາພັກເຢັນ ເປັນສາລາຂອງວັດນັ້ນແຫຼະທ່ານຜູ້ຊົມ. ເພິ່ນປຸກໄວ້ໃຫ້ພະສົງສາມະເນນເພິ່ນມານັ່ງເຢັນ ນັ່ງຊົມວິວນີ້ທ່ານຜູ້ຊົມ. ແຄມຂອງ ມານີ້ຈະແປະແຄມຂອງເລີຍນີ້ ນ້ຳຂອງກະຄືວ່າໃສແດ່ລະທ່ານຜູ້ຊົມ ບໍ່ຂຸ້ນແລ້ວເດ້. ອັນນັ້ນຈະເປັນຝັ່ງໄທ ຖ່າຍໄປກະບໍ່ຄ່ອຍແຈ້ງ ເພາະວ່າມັນຕອບກັບຕາເວັນທ່ານຜູ້ຊົມ ເພາະວ່າຝັ່ງໄທເປັນຝັ່ງຕາເວັນຕົກ. ສາລາເພິ່ນສ້າງໄວ້. ສາລານັ່ງເຢັນຂອງບ້ານບຶງທະເລ. ແລ້ວຊິພາທ່ານຜູ້ຊົມຂີ່ລົດເລາະຈົນເບິດ ຈົນຮອດບ້ານບຶງທະເລພຸ້ນແຫຼະທ່ານຜູ້ຊົມເດີ. ຂີ່ລົດເລາະໄປອີກກ່ອນ. ເປັນບ້ານໃຫຍ່ ບ້ານຍາວ ຢຽດໄປຕາມແຄມຂອງ. ແຕ່ຝັ່ງນີ້ນີ້ສູງຂະໜາດໃດທ່ານຜູ້ຊົມ. ຖ້າວ່າຢ້ານນ້ຳຂອງຂຶ້ນແຮງແລ້ວຊິຖ້ວມນະ ບໍ່ມີຖ້ວມດອກທ່ານຜູ້ຊົມ. ມັນເປັນບ້ານໃຫຍ່ ບ້ານຢູ່ສູງ. ຈະບໍ່ຖ້ວມເລີຍນະທ່ານຜູ້ຊົມເອີຍ. ບ້ານເຮືອນເຂົາເຈົ້ານີ້ກະແໜ້ນໜາຖາວອນເດ້. ນຳບັກຫຼ້າເຮັດຫຍັງ? ທາງໜ້ານີ້ຈະເປັນຫໍຫຼັກບ້ານ ທ່ານຜູ້ຊົມ ນີ້ຫໍຫຼັກບ້ານ ທີ່ວ່າເຂົາເຈົ້າສັດທາ ມີຄວາມເຊື່ອ ເຂົາເຈົ້າກໍມາບູຊາຢູ່ແລ້ວ. ຍາມວັນສິນວັນພະ ເຂົາເຈົ້າບູຊາຢູ່ຫໍຫຼັກບ້ານນີ້. ອັນນີ້ເປັນຫໍຫຼັກບ້ານເດ້. ອັນນີ້ກໍຖືວ່າສຸດແລ້ວເດ້ທ່ານຜູ້ຊົມ. ສຸດພຽງສ່ຳນີ້ ບ້ານບຶງທະເລ. ຍັງແຕ່ມັນຈະຍາວໄປນຳທາງເທົ່ານີ້. ເປັນບ້ານອູ່ເຂົ້າອູ່ປາ ເຂົ້ານ້ຳຊ້ຳປານີ້ບໍ່ອຶດ ທົ່ງກະທົ່ງພຽງ. ເອົາລະທ່ານຜູ້ຊົມ ສຳລັບຄລິບນີ້ກະ ບ່າວສະບູນກະຂໍຝາກໄວ້ເທົ່ານີ້. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສະບູນຕື່ມ. ຂໍຂອບໃຈທ່ານຜູ້ຊົມທີ່ຮັບຊົມຄລິບບ່າວສະບູນຈົນຈົບ. ຂໍຂອບໃຈ.